ກາບສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ, ມື້ນີ້ມາພົບກັບຂ້ອຍອີກແລ້ວ ຊ່ອງຂີ້ຕົມ. ມື້ນີ້ຂ້ອຍຊິມາຕັດຫຼັກຮົ້ວ ມາຕັດຫຼັກຮົ້ວ ຕັດຫຼັກຮົ້ວໄປເຮັດນາ ເຮັດຮົ້ວຕາກ້າ ເພາະວ່າມັນໃກ້ຊິຮອດຍາມນາແລ້ວ ກໍເລີຍມາເຮັດ ກໍເລີຍມາຕັດ. ມື້ຄືນນີ້ກໍຝົນຕົກແຮງໆ ມື້ຄືນນີ້ກໍ ເຮົາໄປເລີ່ມຕັດກັນເລີຍເນາະ.ໄດ້ແລ້ວເນາະພີ່ນ້ອງ ໄດ້ແລ້ວສອງຫຼັກ. ວ້າວ! ບໍ່? ກະເມື່ອຍເນາະທຸກຄົນ. ກະເຮົາເຮັດຈັ່ງໃດ ເຮົາເລືອກເກີດບໍ່ໄດ້. ເຮົາເປັນລູກຊາວນາ ເຮົາກະຈຳເປັນຕ້ອງໄດ້ເຮັດ. ເມື່ອຍເນາະ ມືກະຈົນແຕກ ມືກະຈົນແຕກ. ຄລິບນີ້ກະຂໍຈົບພຽງເທົ່ານີ້ເນາະ ກະຊິບໍ່ມີຫຍັງຫຼາຍ. ກະຂໍຝາກກົດຕິດຕາມ ແລ້ວກະກົດໄລ້ໃຫ້ແດ່ເດີ ເພື່ອເປັນກຳລັງໃຈໃຫ້ເດັກບ້ານນອກຄົນໜຶ່ງມີກຳລັງໃຈເຮັດຄລິບຕໍ່ໆໄປ.